ຂ້ອຍເປັນຄົນທີ່ບໍ່ກະຕັນຍູ, ຫົວໃຈທີ່ຂາດຄຸນຄ່າຂອງທຸກສິ່ງທຸກຢ່າງ. ບາງຄົນບໍ່ໄດ້ເກີດມາໃນຄວາມທຸກຍາກ, ແຕ່ເລືອກທີ່ຈະລັກ ແມ້ແຕ່ຈາກຄົນທີ່ຮັກເຂົາເຈົ້າທີ່ສຸດ. ຕັ້ງແຕ່ຢູ່ໂຮງຮຽນປະຖົມ, ເຂົາເຈົ້າມັກລັກເງິນຈາກບ້ານ, ຈາກ 10 ບາດ, 100 ບາດ, ມາເປັນພັນກວ່າເທື່ອ. ຍອດຈຳນວນສິ່ງຂອງຢູ່ໃນບ້ານຄອບຄົວຂອງຕົນ ແມ່ນນັບເປັນຮ້ອຍພັນ, ຫຼາຍແສນ. ບໍ່ນັບສິ່ງຂອງໃນໂຮງຮຽນ, ໃນຕະຫຼາດ, ສູນການຄ້າ ຫຼື ຮ້ານຄ້າໃນບ້ານ. ແມ້ແຕ່ເມື່ອແມ່ຂອງພວກເຂົາເອົາເງິນໄປຊື້ອາຫານ, ເຂົາເຈົ້າຍັງຫຼອກລວງອາຫານ. ນ້ຳສົ້ມສາຍໜຶ່ງ ລາຄາບໍ່ຮອດ 10 ບາດ, ເຂົາເຈົ້າຍັງຕົວະແມ່ຂອງຕົນເອງຢູ່. ນີ້ແມ່ນຈຸດເລີ່ມຕົ້ນຂອງຄຳວ່າ ບໍ່ກະຕັນຍູ. ລາວບໍ່ຮູ້ຄຸນຄ່າຂອງຄຳສັບ, ບໍ່ແມ່ນຍ້ອນວ່າລາວບໍ່ມີມັນ, ແຕ່ຍ້ອນວ່າບໍ່ເຄີຍເຫັນຄຸນຄ່າຂອງໃຜ. ເມື່ອເວົ້າເຖິງຜູ້ຊາຍ, ມັນກໍບໍ່ແຕກຕ່າງກັນ. ມັນຜິດສິນລະທຳ, ຜິດສິນລະທຳທັກ ກັບຕົວຕົນຂອງລູກທີ່ຄວນໃຫ້ພໍ່ແມ່. ມີນິດໄສເວົ້າຕົວະ, ແມ້ແຕ່ໃສ່ຮ້າຍປ້າຍສີຜູ້ທີ່ໄດ້ຍົກໃຫ້ເຂົາເຈົ້າທັງໝົດຊີວິດ. ໃຜຈະຄິດວ່າແມ່ຈະກາຍເປັນຈຳເລີຍ ໃນຂະນະທີ່ລູກຂອງຕົນເອງເປັນຜູ້ຖືກກ່າວຫາຂອງຄວາມອັບອາຍ? ຄຳວ່າບໍ່ກະຕັນຍູ ບໍ່ຈຳເປັນຕ້ອງໃຊ້ກົດໝາຍເພື່ອຕັດສິນ, ພຽງແຕ່ເບິ່ງໃນກະຈົກ ແລ້ວທ່ານຈະຮູ້ວ່າທ່ານມີຄ່າພໍທີ່ຈະປະໜາກຂອງທ່ານໃຫ້ຄົນອື່ນເບິ່ງຫຼືບໍ່.